ບາຍດີ. ໂດຍ ສະບາຍດີ. ໂດຍ ຊື່ຫຍັງ ແນະນຳຕົວເອງເລີຍ ມາຈາກແຂວງໃດ? ໂດຍ ສະບາຍດີ ເຮົາຊື່ວ່າ ອາລຸນຍາ ຊື່ຫຼິ້ນຊື່ລິລລີ ອາໄສຢູ່ນະຄອນຫຼວງ ຫາກະຮຽນຈົບຈາກສາຂາອອກແບບຜະລິດຕະພັນ ຄະນະສະຖາປັດຕະຍະກຳສາດ ຢູ່ມະຫາວິທະຍາໄລແຫ່ງຊາດ. ອໍ ໂດຍ ມື້ນີ້ຮູ້ສຶກຈັ່ງໃດທີ່ວ່າໄດ້ເປັນທັອບ 12 ຄົນໃນມື້ນີ້? ມື້ນີ້ກໍຮູ້ສຶກຕື່ນເຕັ້ນ ແລ້ວກໍກັງວົນໜ້ອຍໜຶ່ງ ເພາະວ່າມັນເປັນຄັ້ງແລກແດ່ໃນການສົ່ງປະກວດ. ໂດຍ ຄິດແນວໃດຈຶ່ງວ່າຢາກມາຮ່ວມປະກວດໂຄງການດີໆແບບນີ້? ທີ່ຈິງແມ່ນສົນໃຈໂຄງການນີ້ຕັ້ງແຕ່ປີກາຍແລ້ວ ແຕ່ວ່າປີກາຍນີ້ແມ່ນເຮົາບໍ່ທັນ ເນື່ອງຈາກວ່າເປັນປີຂຽນບົດຈົບແດ່ ໂດຍ ແລ້ວກໍເລີຍປີນີ້ມີໂອກາດ ເພິ່ນເປີດໂຄງການມາ ແລ້ວກໍມີລຸ້ນອ້າຍເພິ່ນຊວນມາເຮັດຕື່ມ ເຮົາກໍເລີຍ ພໍດີປີນີ້ໄທມລາຍມັນເໝາະເຈາະ ເຮົາກໍເລີຍລອງຍື່ນເບິ່ງ. ໂດຍສຳລັບຄໍເລັກຊັນຂອງເຮົາປີນີ້ນີ້ ໄດ້ນຳເອົາຫຍັງມາພຣີເຊັນ? ອໍ ສຳລັບຊຸດທີ່ເຮົາດີໄຊຮອບນີ້ແມ່ນຈະເປັນໃຊ້ຜ້າຝ້າຍລາວປົນກັບຜ້າຝ້າຍຂຽນທຽນ. ໂດຍ. ໂດຍ ຜ້າຝ້າຍຂຽນທຽນນີ້ເປັນແນວໃດເນາະ? ຜ້າຝ້າຍຂຽນທຽນມັນຈະເປັນຜ້າຝ້າຍທີ່ວ່າເປັນຂອງຊົນເຜົ່າມົ້ງ ທີ່ເຂົາເຈົ້າໃຊ້ຂີ້ເຜິ້ງມາຂຽນຢູ່ເທິງຜ້າຝ້າຍ ຫຼືອີກແບບໜຶ່ງຈະເປັນຜ້າກັນຊົງ ທີ່ເພິ່ນຈະເອົາມາຂຽນລາຍຕ່າງໆ ທີ່ວ່າເປັນລາຍພື້ນເມືອງທີ່ຊາວບ້ານເພິ່ນອອກແບບລາຍຂຶ້ນມາເອງ ແລ້ວເພິ່ນຈະໃຊ້ຂີ້ເຜິ້ງມາຂຽນລາຍຢູ່ເທິງແຜ່ນແພ. ໂດຍ. ມີຄວາມໝັ້ນໃຈໜ້ອຍຫຼາຍປານໃດ? ເຮົາກະເຮັດເຕັມທີ່ ໂດຍ ຮູ້ສຶກວ່າພະຍາຍາມແລ້ວກະເຮັດເຕັມທີ່ ແລ້ວກະພໍໃຈລະ. ໂດຍ ເອົາ ສຸດທ້າຍນີ້ຝາກໃຫ້ທຸກຄົນຕິດຕາມ ແລ້ວກະເປັນກຳລັງໃຈໃຫ້ກັບນັກອອກແບບໜຸ່ມນ້ອຍຂອງລາວເຮົາ. ໂດຍ ສຸດທ້າຍນີ້ກະຂໍເຊີນຊວນທຸກຄົນເນາະ ມາຮ່ວມໂຄງການນີ້ ເພາະວ່າມັນຈະຈັດຂຶ້ນທຸກໆປີ ໂດຍ ແລ້ວກໍເປັນໂຄງການທີ່ວ່າສົ່ງເສີມໃຫ້ໄວໜຸ່ມທີ່ມີຄວາມຝັນຢາກໄປຮຽນທາງດ້ານແຟຊັນດີໄຊ ຫຼືວ່າມີຄວາມຝັນຢາກເຮັດແຟຊັນເປັນຂອງຕົວເອງ ກະລອງມາເບິ່ງ ລອງແບບກ້າວຂ້າມຄວາມຢ້ານຂອງຕົນເອງ ມາປະກວດຈັກຄັ້ງໜຶ່ງ ມັນກໍຈະມີປະສົບການ ຄັ້ງແລກບໍ່ຜ່ານ ກະຄັ້ງທີສອງມາໃໝ່ກໍໄດ້ ບໍ່ເປັນຫຍັງ. ໂດຍ ຊຸດຂອງເຮົາມີຈັກຊຸດມານຳພຣີເຊັນມື້ນີ້? ເພິ່ນໃຫ້ອອກແບບ 10 ຊຸດທັງໝົດນຳກັນ. ຄົນລະ 10 ຊຸດເລີຍ? ໂດຍ ຜູ້ລະ 10 ຊຸດນຳກັນ. ໂອເຄ ຂອບໃຈເດີ. ໂດຍ ຂອບໃຈ. ເອົາໃຫ້ໄດ້ເຂົ້າຮອບເດີ. ໂດຍ ຂອບໃຈຫຼາຍໆ.